ເມືອງປະທຸມພອນຈັດກອງປະຊຸມຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ວັນທີ 24 ທັນວານີ້, ເມືອງປະທຸມພອນໄດ້ຈັດກອງປະຊຸມຄົ້ນຄວ້າຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂຶ້ນ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງ ໂດຍຮັບກຽດເປັນປະທານໂດຍສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ມີບັນດາສະຫາຍຮອງເລຂາຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານໃຫຍ່, ຕະຫຼອດຮອດບັນດາສະຫາຍໃນຄະນະກຳມະການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສີກັນດາ ຄຳພິໄລ ເລຂາໜ່ວຍພັກ, ຮັກສາການຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດ ແລະ ການປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກອງປະຊຸມໄດ້ຮັບຮູ້. ຈາກນັ້ນ, ຜູ້ແທນກອງປະຊຸມທັງໝົດໄດ້ພ້ອມກັນຄົ້ນຄວ້າ, ພິຈາລະນາ ແລະ ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງປະຈຳປີ 2025 ພ້ອມທັງຖອດຖອນບົດຮຽນ ເພື່ອນຳໄປເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນໄລຍະຕໍ່ໜ້າ. ຕອນທ້າຍ, ສະຫາຍ ສົມຈິດ ແພງສະຫວັດ ໄດ້ມີຄຳເຫັນຊີ້ນຳໂອ້ລົມຕໍ່ກອງປະຊຸມ ເພື່ອເປັນແນວທາງ ແລະ ບ່ອນອີງໃນການຈັດຕັ້ງປະຕິບັດວຽກງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປ.